ເອົາ ສະບາຍດີ ສະຫວັດດີ FC ໝົດສູ່ຜູ້ສູ່ຄົນ. ມື້ນີ້ບ່າວຊຽນຊິມາທຳງານພີ່ນ້ອງ, ທຳງານເຮັດມັນພີ່ນ້ອງ, ເຮັດມັນຕົ້ນວ່າທຳມະຊາດສ່ຳໃດກະເອົາມາລຸ້ນນຳກັນເລີຍເດີ. ມື້ນີ້ບ່າວຊຽນອັດຄລິບຕອນໄປທຳງານພີ່ນ້ອງ. ມື້ນີ້ ຕອນນີ້ບ່າວຊຽນກຳລັງໄປເນາະ. ໂອ້ ນີ້ FC ເອີຍ ນີ້ພີ່ນ້ອງ ໄຮ່ພີ່ນ້ອງ ສວນມັນນີ້ພີ່ນ້ອງເອີຍ. ມື້ນີ້ເຮັດມັນກັບເອື້ອຍພີ່ນ້ອງ ສອງຄົນ. ຕອນນີ້ກະກຳລັງງັດພີ່ນ້ອງ, ບ່າວຊຽນກຳລັງຖ່າຍຄລິບພີ່ນ້ອງ ໂຊໃຫ້ FC ເບິ່ງ. ນີ້ ມັນນີ້ຫົວນ້ອຍໆອີ່ຫຼີພີ່ນ້ອງ, ຫົວນ້ອຍພີ່ນ້ອງເອີຍ. ຢູ່ພຸ້ນກະກຳລັງເຂົາຕັດລຳມັນພີ່ນ້ອງ. ໂອ້ ສະຖານະການລຳມັນນີ້ ນ້ອຍອີ່ຫຼີພີ່ນ້ອງ. ນີ້ແຫຼະໂຕຕັດແລ້ວພີ່ນ້ອງ. ຊິປູກໄດ້ຢູ່ບໍ່ນີ້? ພຸ້ນ ໂອ້ ວິວທຳມະຊາດງາມອີ່ຫຼີພີ່ນ້ອງ. ຄັກ ກັບລົມພັດຈວຍໆແບບນີ້ ແຕ່ວ່າແດດຮ້ອນ ແຕ່ວ່າຮ້ອນແຮງເດີ. ເດີ ອ້າຍຫວຽດເອີຍ ອ້າຍມາຊື້ມັນຊ່ອຍນ້ອງນີ້ເດີ ອ້າຍຫວຽດເອີຍ. ອ້າຍ FC ອ້າຍຫວຽດກະສາມາດຄອມເມັນໄດ້ເດີ ວ່າມັນນີ້ມັນນ້ອຍ ກະເລີຍບໍ່ມີກຳລັງໃຈເດີ. ນີ້ໄປຂາຍຢູ່ຮ້ານຫວຽດພີ່ນ້ອງ. ນີ້ໄດ້ມາຣີວິວໃຫ້ FC ເບິ່ງວ່າບ່າວຊຽນເຮັດຫຍັງແຕ່ລະມື້. FC ກະຫຼາຍ ນີ້ແຫຼະວຽກຂອງບ່າວຊຽນ ວຽກເຮັດມັນ ເຮັດມັນຊ່ວຍເອື້ອຍ. ໂອ້ຍ ເຮັດມັນນີ້ເມື່ອຍຂະໜາດເທື່ອ. ບໍ່ມີຄົນຖ່າຍ ບໍ່ມີຄົນຈັບກ້ອງເດ້ ເລີຍຕັ້ງປາກຢູ່ຫັ້ນແຫຼະ. ນີ້ກິນໄດ້ເດ້ນີ້. ມັນຫວຽດນະ ໂອ້ ຫວານ. ມັນກິນໄດ້. ນີ້ພີ່ນ້ອງ ມັນ ບໍ່ໄຫວ. ທັນຂະໜາດ ໂອ້ຍ. ເອົາ ຄລິບນີ້ບໍ່ມີຫຍັງຫຼາຍ ເອັຟຊີ ໃຜມັກຄລິບຊຽນ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈບ່າວຊຽນເຮັດຄລິບອີກຕໍ່ໄປພີ່ນ້ອງ. ເອົາ ຄລິບນີ້ຂໍຄຳວ່າ ສະຫວັດດີ ແລະ ສະບາຍດີ ບາຍບາຍ.